ຄົນ ຮອດໝູ່ບ້ານທຸກຄົນ. ໂອ້ ມີຮອດສະກຸນບ້ານທຸກຄົນ ສະກຸນສອງສະກຸນເນາະ ເປັນສະກຸນບ້ານ ແລ້ວກະສະກຸນກີບ ຖືວ່າເປັນການສານສຳພັນລະຫວ່າງປະເທດລາວ ແລ້ວກະປະເທດໄທເນາະທຸກຄົນເນາະ. ໂອເຄເນາະທຸກຄົນ ຕອນນີ້ລຸງຫຼ້າກໍຢູ່ປາກປະຕູທາງເຂົ້ານະຄອນພະນົມແລ້ວເນາະ ເອີຍ ພະທາດພະນົມ ອົງເຈດີພະທາດພະນົມເນາະ. ດຽວລຸງຫຼ້າກັບເບົາເອ ແລ້ວກະນ້ອງໄພລິນ ແລ້ວກະທຸກຄົນເນາະ ນ້ອງດາວ ແລ້ວກະເພື່ອນຈຽບ ດຽວເຮົາຊິເຂົ້າໄປໄຫວ້ພະທາດພະນົມນຳກັນເນາະ. ໄປທຸກຄົນ ທາງໃນນີ້ເລີຍໄປ. ກາບສະບາຍດີ FC ໝົດທຸກຄົນເນາະ ທີ່ເຂົ້າມາຮັບຊົມໃນຕອນນີ້ເນາະ. ມື້ນີ້ເປັນມື້ທີສອງທີ່ລຸງຫຼ້າຈະກຽມເດີນທາງ ເພື່ອທີ່ຈະມຸ່ງໜ້າໄປໃສກໍຍັງບໍ່ຮູ້ເທື່ອ ເພາະວ່າເບົາເອສັງຄົມເພິ່ນຊິພາໄປທ່ຽວ ເພິ່ນວ່ານະ. ດຽວເຮົາມາຕິດຕາມຮັບຊົມນຳກັນເນາະ ວ່າການທ່ອງທ່ຽວຂອງເຮົາໃນຮອບນີ້ເນາະ ເປັນຄັ້ງທີສອງທີ່ລຸງຫຼ້າໄດ້ເດີນທາງມາບ້ານເບົາເອເນາະ ແລ້ວກະເປັນການທີ່ໄດ້ພານ້ອງໄພລິນເພິ່ນມາຢ້ຽມຢາມຫາເບົາເອສັງຄົມເນາະ. ເພິ່ນກະຕື່ນເຕັ້ນຫຼາຍ ເພິ່ນວ່າມື້ຄືນນີ້ນອນບໍ່ຫຼັບ ເພິ່ນວ່າຕື່ນເຕັ້ນແຮງ ຊິໄດ້ໄປທ່ຽວ. ທີ່ຈິງເພິ່ນວ່າເພິ່ນເຊີໄພເດ້ ມື້ນີ້ເພິ່ນບໍ່ຮູ້ຊ້ຳວ່າເບົາເອຊິພາໄປທ່ຽວຢູ່ອຳເພີອື່ນ ຫຼືເຂດອື່ນນະ. ເພິ່ນຄິດວ່າເພິ່ນຊິພາກັນມາເຮັດອັນນ່າ ມາຫຼິ້ນຢູ່ນີ້ ແລ້ວກະຊິມາເຮັດຄອນເທັນຢູ່ນີ້. ເພິ່ນມາເບົາເອ ເພິ່ນລະວ່າເພິ່ນຊິພາໄປທ່ຽວ ເພິ່ນລະວ່າຮູ້ສຶກຕື່ນເຕັ້ນເດ້. ດຽວຊິເປັນຈັ່ງໃດໄປຕິດຕາມຮັບຊົມນຳກັນເນາະ ເພາະວ່າຕອນນີ້ກໍກຳລັງນັ່ງກິນກາເຟກັບຄົວຊອງເນາະ ອາຫານເຊົ້າເນາະທຸກຄົນ. ທີ່ຈິງກໍຊື້ມາໃຫ້ນ້ອງໄພລິນ ເພິ່ນບໍ່ກິນ. ດຽວຊິເປັນຈັ່ງໃດໄປຕິດຕາມຮັບຊົມນຳກັນເນາະ. ຝາກທຸກຄົນກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ລຸງຫຼ້າ ແລ້ວກະນ້ອງໄພລິນ ແລ້ວກະເບົາເອສັງຄົມ ທີ່ຊິໄປຖ່າຍພາບບັນຍາກາດບ່ອນທ່ຽວບ່ອນຕ່າງໆ ຢູ່ປະເທດໄທໃຫ້ທຸກຄົນໄດ້ຮັບຊົມເນາະ. ໄປຕິດຕາມຮັບຊົມກັນເລີຍເນາະທຸກຄົນເນາະ. ຫຼັງຈາກກິນກາເຟແລ້ວ ແລ້ວກະຊິໄປກິນເຂົ້າຢູ່ບ້ານແມ່ຂອງນ້ອງດາວເນາະ. ບັງເອີນມື້ນີ້ໂຊກດີເນາະ ເປັນບຸນພະເວດປະຈຳບ້ານນີ້ເນາະ. ເພິ່ນວ່າໄປກິນເຂົ້າບ້ານເພິ່ນເດີ ກ່ອນຊິອອກເດີນທາງໄປທາງໃດ ໄປຫາເພິ່ນກ່ອນ ເພິ່ນວ່າເດ້. ເຮົາກະພໍດີຊິໄດ້ໄປຢາມເຮືອນເພິ່ນເລີຍເນາະ. ດຽວໄປຕິດຕາມຮັບຊົມກັນເນາະທຸກຄົນເນາະ. ອ້າວເນາະທຸກຄົນ ຫຼັງຈາກເຮົາກິນເຂົ້າແລ້ວແລ້ວເນາະ ໄປກິນເຂົ້າຢູ່ເຮືອນແມ່ນ້ອງດາວເນາະ ເພິ່ນກໍບໍ່ໄດ້ກິນນຳຊ້ຳ ເພິ່ນພາກຽມເຮັດອາຫານເພື່ອຮັບແຂກເນາະ ເພາະວ່າມື້ນີ້ເປັນມື້ບຸນພະເວດປະຈຳບ້ານເນາະ. ເພິ່ນກໍບອກວ່າກ່ອນຊິໄປທາງອື່ນໃຫ້ຂຶ້ນໄປແວ່ເຮັດບຸນຢູ່ເທິງວັດເດີ ເພິ່ນວ່າ ເພື່ອເປັນສິລິມົງຄົນແກ່ຊີວິດເນາະ ກັບທີມງານຂອງເຮົາ ກັບການເດີນທາງ ເພື່ອທີ່ຈະໄດ້ເດີນທາງປອດໄພເນາະ. ດຽວເຮົາຊິໃຫ້ເບົາເອ ໃຫ້ເພິ່ນພາແວ່ວັດວັດໜຶ່ງເນາະ. ຫຼັງຈາກເຮົາກິນເຂົ້າແລ້ວມື້ກີ້ແລ້ວເນາະ ດຽວເຮົາຊິຂຶ້ນໄປແວ່ວັດ ແລ້ວເຮົາຊິເດີນທາງເນາະທຸກຄົນນະ. ໄປ ດຽວເຮົາໄປຕິດຕາມນຳກັນເລີຍເນາະ. ຫຼັງຈາກເຮົາກິນເຂົ້າແລ້ວ ກຽມສຳພາລະແລ້ວແລ້ວເນາະ ເຮົາກໍຈະອອກເດີນທາງເພື່ອມຸ່ງໜ້າໄປໃສກັນນະ. ດຽວທຸກຄົນລໍຕິດຕາມຮັບຊົມນຳກັນເນາະ. ຕອນນີ້ເຮົາກະໄປກັບເບົາເອສັງຄົມຄືເກົ່າ. ຄັບຜົມ ໄປ ວັນນີ້ກະຊິພາລຸງຫຼ້າອອກເດີນທາງ ຫຼັງຈາກກິນເຂົ້າອີ່ມແລ້ວເນາະ ຊິອອກເດີນທາງໄປພະທາດພະນົມ. ແມ່ນ ຢາກຝາກທຸກຄົນກົດໄລ ກົດຕິດຕາມທີມງານເຮົາເດີ ໃຫ້ກຳລັງໃຈທີມງານເຮົາ. ແລ້ວກະຈະເປັນຄັ້ງແລກຂອງນ້ອງໄພລິນເດ້ ທີ່ເພິ່ນຊິໄດ້ໄປທ່ຽວເນາະ. ຄັບ. ນີ້ເພິ່ນຢູ່ຂ້າງຫຼັງເນາະ ນີ້ມີນ້ອງດາວນຳ. ນີ້ ວັນນີ້ມີຊຸດຫຼໍ່ເດ້ ໄປນຳນະ ນີ້. ໄປ ເຮົາເລີ່ມອອກເດີນທາງກັນເລີຍເນາະ ແຕ່ວ່າເຮົາຈະໄປແວ່ວັດເນາະ ເພື່ອເຮັດບຸນ ເພາະວ່າມື້ນີ້ເປັນບຸນພະເວດຢູ່ບ້ານນີ້ເນາະ. ກໍຖືວ່າເປັນໂອກາດທີ່ດີຂອງໄທເຮົາເນາະ ໄດ້ມີໂອກາດໄດ້ມາເຮັດບຸນຢູ່ທາງພີ້ເນາະ. ໄປ ຊິເປັນຈັ່ງໃດ ເຮົາໄປຕິດຕາມຮັບຊົມກັນເລີຍເນາະ. ເນາະທຸກຄົນເນາະ ຕອນນີ້ເຮົາມາຮອດວັດພະພຸດທະບາດເນາະ ເຮົາຊິມາແວ່ເຮັດບຸນຢູ່ນີ້ເນາະ ເຫັນມີຮອຍອັນນ່າ ຮອຍພະພຸດທະບາດອີກເດ້ທຸກຄົນ. ດຽວເຮົາຊິພາທຸກຄົນໄປກາບນຳກັນເນາະ. ດຽວເຮົາໄປເຮັດບຸນຢູ່ໃນນີ້ແຫຼະ ກ່ອນເຮົາຊິເດີນທາງ ເພາະວ່າເຮົາມີເວລາບໍ່ຫຼາຍເນາະ ເພາະວ່າເຮົາເດີນທາງ 100 ກວ່າໂລພຸ້ນເດ້ 100 ຫຼື 200 ກວ່າໂລເນາະ ແມ່ນບໍ່? ໂອ້ ອ່ະ ໂອເຄ ໄປ ເຮົາໄປທາງດ້ານໃນກັນເລີຍເນາະທຸກຄົນເນາະ. ເຮົາມາເບິ່ງບາລະມີເພິ່ນເນາະ. ທຸກຄົນ ທຸກຄົນ ນຳເຂົ້າມາ. ທຸກຄົນ ຮອຍພະບາດ ທຸກຄົນ. ໂອ້ ມີຮອຍພະພຸດທະບາດນະທຸກຄົນ. ເດີ ທຸກຄົນຂໍພອນນຳກັນເດີ. ດຽວລຸງຫຼ້າເຮັດບຸນກ່ອນເນາະ. ມາໄວ້ ຜະລິດໄວ້ ແລ້ວກະເຮົາໄດ້ມາຮອດທີ່ເຮົາເຮັດບຸນເປັນສະກຸນສອງສະກຸນເນາະ ເປັນສະກຸນບາດ ແລ້ວກະສະກຸນກີບ ຖືວ່າເປັນການສານສຳພັນລະຫວ່າງປະເທດລາວ ແລ້ວກະປະເທດໄທເນາະທຸກຄົນເນາະ. ລຸງຫຼ້າຂໍພອນເພື່ອທຸກຄົນນະເດີ ຮັບພອນນຳກັນເດີເບິດທຸກຄົນ. ໄປ ດຽວຈັກໜ້ອຍເຮົາເດີນທາງຕໍ່ເນາະທຸກຄົນ ເພາະວ່າເວລາເຮົາບໍ່ຫຼາຍເນາະ. ໄປ. ຕອນນີ້ລຸງຫຼ້າກໍເດີນທາງມາຮອດນະຄອນພະນົມແລ້ວເນາະ ອີກປະມານ 5-6 ກິໂລນີ້ແຫຼະ ກໍແມ່ນຕົວພະທາດພະນົມແລ້ວເນາະ. ດຽວມາເບິ່ງວ່າເຮົາຊິເຂົ້າໄປໄດ້ຈັ່ງໃດ ເພາະວ່າຕອນນີ້ນີ້ ຂາອອກມາຈາກພະທາດຫັ້ນນະ ລົດຕິດແທ້ຕິດວ່າ ຍາວເປັນກວ່າ 2-3 ກິໂລພຸ້ນເດ້. ແລ້ວມື້ນີ້ເຮົາບໍ່ແນ່ໃຈວ່າເຮົາຊິກັບອອກມາໄດ້ບໍ່ ເພາະວ່າມື້ນີ້ເຮົາແຄ່ມາໄຫວ້ພະທາດພະນົມຊື່ໆ ແລ້ວເຮົາບໍ່ໄດ້ນອນຢູ່ນີ້. ເຮົາຈະກັບໄປນອນຢູ່ສະກົນນະຄອນເນາະ ຄືນນີ້ເນາະ. ແຕ່ເຮົາເບິ່ງຂາອອກນີ້ຄືວ່າຈັ່ງໃດພຽນ ລົດນີ້ຕິດອີ່ຫຼີເນາະ. ອ່ະ ຕອນນີ້ເຮົາແວ່ກິນເຂົ້າເນາະທຸກຄົນເນາະ ເພາະວ່າເຮົາເດີນທາງອອກຈາກໜອງຄາຍມາປະມານ 4 ຊົ່ວໂມງທຸກຄົນ. ສ່ວນມາຮອດນີ້ຕອນນີ້ບ່າຍ 4 ໂມງຕົງເປະເລີຍ ບ່າຍ 4 ໂມງຕົງເປະເລີຍ. ລະເຮົາບໍ່ແນ່ໃຈວ່າ ສ່ວນເຮົາຊິກັບໄປນອນຢູ່ສະກົນນະຄອນນີ້ຊິເປັນຈັ່ງໃດເນາະທຸກຄົນ ເພາະວ່າບ່າວເອສັງຄົມເພິ່ນຊິພາເຮົາໄປໄຫວ້ເຕົ່າງອຍຕື່ມ ລະຊິໄປພັກຢູ່ຣີສອດແຖວໆນັ້ນເນາະ. ມາເບິ່ງຂາອອກນີ້ ດຽວມາເບິ່ງນຳກັນເນາະວ່າຕົວຈິງຢູ່ໃນຫັ້ນຊິສ່ຳໃດ ຄົນຊິຫຼາຍສ່ຳໃດ ເພາະວ່າຕອນນີ້ຢູ່ນອກນີ້ນະ ຂະໜາດວ່າຖະໜົນນີ້ຍັງລົດຈົນຕິດຍາວເປັນ 2-3 ກິໂລ ຈົນສຸດສາຍຕາເລີຍທຸກຄົນເນາະ. ແຕ່ວ່າຕອນນີ້ຂໍເວລາກິນເຂົ້າກັນກັບທີມງານເນາະ ຫິວເຂົ້າແລ້ວທຸກຄົນນະ. ອ່ະເນາະທຸກຄົນເນາະ ຕອນນີ້ຫຼັງຈາກເຮົານັ່ງລໍຖ້າອາຫານແລ້ວເນາະ ອາຫານເພິ່ນກໍມາເສີບແລ້ວເນາະ. ດຽວຊິໄດ້ຖາມບ່າວເອເບິ່ງວ່າມື້ນີ້ເຮົາຊິອອກໄປຮອດສະກົນນະຄອນຈັກໂມງເນາະ ແລ້ວຕອນນີ້ເຮົາຊິເຂົ້າໄປພະທາດນີ້ ຂາອອກນີ້ມັນຄືວ່າລົດຕິດແລ້ວເນາະ. ຈັ່ງໃດບ່າວເອ? ສະຫວັດດີຄັບ. ເປັນຈັ່ງໃດ ຕອນນີ້ຊິຮອດອັນນ່າພະທາດນີ້ອີກໄກບໍ່ນີ້ບ່າວເອ? ເຫັນເທົ່າທີ່ເບິ່ງຢູ່ໃນໄອ້ນັ້ນລົດເນາະ ປະມານ 7 ໂລ 6-7 ໂລປະມານນີ້. ແລ້ວຄິດວ່າເຮົາຊິເຂົ້ານະຄອນພະນົມ ແລ້ວຊ່ວງເຮົາຊິອອກມານີ້ ເບິ່ງຈາກສະພາບລົດຕິດນີ້ ເຮົາມີທາງລ່ຽງບໍ່? ທາງລ່ຽງມັນກະມີຫຼາຍທາງ ແຕ່ວ່າຊ່ວງນີ້ມັນເປັນຊ່ວງເທດສະການຄັບພີ່ນ້ອງຄັບ ເພາະວ່າຜູ້ຄົນຈາກຫຼາຍໆໝ່ອງຫຼາຍໆບ່ອນທີ່ເພິ່ນມາສັກກາລະຄືເຮົານີ້ລະ ເພາະວ່າເຂົາເຈົ້າມີງານໄອ້ສັກກາລະບູຊາອຸປະຄຸດ ແລະກະປະຈົບເໝາະກັບມື້ອື່ນນີ້ເປັນວັນມາຄະບູຊາຄັບພີ່ນ້ອງຄັບ. ໂອ້ ແມ່ນບໍ່? ຄັບ ຄົນກະຊິມາບູຊາພະທາດພະນົມຫຼາຍ ຈາກຫຼາຍໆແຂວງຫຼາຍໆຈັງຫວັດ ມາຕຸ້ມມາໂຮມກັນຢູ່ນີ້ເນາະ. ບ່າວເອກະໃຫ້ຄຳຕອບບໍ່ໄດ້ວ່າ ຈະອອກຈາກພະທາດໄດ້ຈັກໂມງ. ຢ່າແລ້ວເນາະ ຄັບ ກໍຖືວ່າເຮົາມາດ້ວຍແຮງສັດທາ ເພື່ອທີ່ຈະມາກາບພະທາດພະນົມເນາະ ຄັບ ເພື່ອຄວາມເປັນສິລິມົງຄົນແກ່ຊີວິດເນາະ ທຸກຄົນເນາະ. ຄັບ ຊິເປັນຈັ່ງໃດ ເຮົາຂໍກິນເຂົ້າກ່ອນເນາະ ແລ້ວເຮົາຊິເດີນທາງເຂົ້າໄປທາງໃນຕໍ່ເນາະ. ຄັບ ອາຫານເຮົາມາລະ ຄັບ ນ້ອງຫຼ້າຂໍໂຕກິນເຂົ້າກ່ອນເດີ. ເອົາເນາະທຸກຄົນ ຫຼັງຈາກເຮົາກິນເຂົ້າແລ້ວ ແລ້ວກະມີອີກຄົນໜຶ່ງທີ່ຍັງບໍ່ອີ່ມເນາະທຸກຄົນ ສອງລະ ສອງຄົນເນາະທຸກຄົນ. ນີ້ຫິວເຂົ້າຈົນສັ່ນແລ້ວນີ້ນະ. ເຈົ້າຢູ່ໄດ້ຫິວເຂົ້າບໍ່? ໂດຍ ຫິວເຂົ້າ ລົດກໍບໍ່ຕິດ ຕອນມານີ້ບໍ່ຕິດ ວ່າຕອນເມືອນີ້ເຮົາຊິຮອດຈັກໂມງບໍ່ຮູ້. ກິນເຂົ້າຈົນສັ່ນເນາະ. ໂດຍ ຄົນລາງຄົນນີ້ຫິວ ສອງຕີນສອງມືເລີຍ. ເນາະ ດຽວເຮົາໄປເຈີກັນຢູ່ພະທາດພະນົມເລີຍເນາະທຸກຄົນເນາະ. ດຽວເຮົາໄປເຈີກັນຢູ່ພຸ້ນເນາະ ດຽວຊິຖ່າຍພາບບັນຍາກາດໃຫ້ເນາະ ມາຝາກ. ຖ້າຫາກວ່າຍັງຮອດພຸ້ນຍັງບໍ່ມືດກ່ອນເນາະທຸກຄົນ ຢ້ານແຕ່ມັນມືດແລ້ວເຮົາຊິບໍ່ເຫັນຜູ້ຄົນ. ເຫັນຮອດມື້ເວັນນີ້ກໍໜ້າຈະເຫັນພາບບັນຍາກາດລວມຢູ່ເນາະທຸກຄົນເນາະ. ອ້າວເນາະທຸກຄົນ ຕອນນີ້ລຸງຫຼ້າໄດ້ມາຮອດທີ່ນະຄອນພະນົມ ພະທາດພະນົມເນາະ ອົງເຈດີພະທາດພະນົມເນາະ ໄດ້ມາຮອດຈົນໄດ້ເນາະ. ຄັ້ງນີ້ຈະເປັນຄັ້ງທີສອງທີ່ລຸງຫຼ້າໄດ້ມາເນາະ ແຕ່ວ່າກໍຍັງຄົງຄວາມງົດງາມ ແລ້ວກໍຮູ້ສຶກວ່າບໍລິເວນອ້ອມວັດຈາກ 10 ກວ່າປີກ່ອນທີ່ລຸງຫຼ້າມາຫັ້ນ ແຖວນີ້ຍັງເປັນເດີ່ນຫຍ້າຢູ່ເດ້ ຄືຊິແມ່ນເພິ່ນປັບປຸງດົນແລ້ວເນາະ ເຮົາບໍ່ໄດ້ມາ. ກໍຖືວ່າໂອກາດນີ້ລຸງຫຼ້າກໍຊິຂໍເຂົ້າໄປ ພາທຸກຄົນໄປຂໍພອນ ໄປໄຫວ້ພະທາດພະນົມເນາະທຸກຄົນເນາະ. ດຽວເຮົາມາຕິດຕາມຮັບຊົມນຳກັນວ່າທາງໃນຄົນຊິຫຼາຍບໍ່ ແລ້ວໄປເບິ່ງວ່າຄົນຊິມາຂໍພອນຫຼາຍບໍ່ເນາະ. ກໍຖືວ່າເປັນບຸນວາສະໜາຂອງລຸງຫຼ້າ ແລ້ວກໍທີມງານທຸກໆຄົນເນາະ ທີ່ເພິ່ນພາມາ. ດຽວເຮົາເຂົ້າໄປຂໍພອນນຳກັນເນາະທຸກຄົນເນາະ ໄປ. ນີ້ທຸກຄົນ ນີ້ທາງດ້ານຫຼັງ ອໍ ຄົນຫຼາຍໆທຸກຄົນ ຄົນຫຼາຍແທ້ຫຼາຍວ່າ. 100 ບາດ ຄຸນແມ່ໂຊດດີ ຮອງ ອສປລ. ໂອເຄເນາະທຸກຄົນ ຕອນນີ້ລຸງຫຼ້າກໍຢູ່ປາກປະຕູທາງເຂົ້ານະຄອນພະນົມແລ້ວເນາະ ເອີຍ ພະທາດພະນົມ ອົງເຈດີພະທາດພະນົມເນາະ. ດຽວລຸງຫຼ້າກັບເບົາເອ ແລ້ວກໍນ້ອງໄພລິນ ແລ້ວກໍທຸກຄົນເນາະ ນ້ອງດາວ ແລ້ວກໍເພື່ອນຈຽບ ດຽວເຮົາຊິເຂົ້າໄປໄຫວ້ພະທາດພະນົມນຳກັນເນາະ. ໄປທຸກຄົນ ທາງໃນນີ້ເລີຍໄປ ດຽວລຸງຫຼ້າພາໄປ ໄປເນາະທຸກຄົນ. ເປັນຈັ່ງໃດ? ໂອ້ ດີໃຈຫຼາຍ ຕື່ນເຕັ້ນ ຄົນກໍບໍ່ຄ່ອຍຫຼາຍ ບໍ່ນຳກັບແບບເຮົາຢູ່ກຸງເທບ ບໍ່ຄ່ອຍຍັງ ຫຼາຍ ຄົນຫຼາຍອີ່ຫຼີເນາະ. ໂດຍ ຄົນຫຼາຍອີ່ຫຼີ ສຸດຍອດເລີຍ. ທຸກຄົນເນາະ ບໍ່ໄດ້ມາດົນລະ ເປັນຈັ່ງໃດ? ໄປຫຼິ້ນຊິໄປໄຫວ້ທາດບໍ່ໃນຕອນນີ້? ໃຫ້ເຫັນເຂົາວ່າຂອງຄົນກ່ອນ ຈະກຽມເສຍຕອນນີ້. ເອົ້າ ບໍ່ເຫັນຈະກຽມແລ້ວ ຈະໄປໃສ? ແມ່ນໄປເຝົ້າເກີບບໍ່ລະ? ຈະກຽມແລ້ວ ຢ້ານເກີບເສຍແລ້ວໄປເຝົ້າເກີບ. ທຸກຄົນ ມີອັນວົງດົນຕີຂອງນັກຮຽນນີ້ເນາະ. ທຸກຄົນ ຫຼັງຈາກທີມງານເຮົາພາກັນເດີນວຽນທຽນ ສັກກາລະບູຊາພະທາດພະນົມແລ້ວເນາະ ຂໍພອນເປັນທີ່ຮຽບຮ້ອຍແລ້ວ ແລ້ວກໍຂໍພອນມາເພື່ອ FC ໝົດທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະ. ຄັບຜົມ. ກະເປັນຈັ່ງໃດບ່າວເອ? ດີໃຈຄັບທີ່ໄດ້ນຳພາເພື່ອນກັບນ້ອງໄພລິນມາເນາະ ກະດີໃຈຄັບ ແລ້ວກະຫວັງວ່າໂອກາດໜ້າຈະໄດ້ນຳພາມາອີກເນາະ ຈະໄດ້ມີໂອກາດພາມາຫຼາຍໆລອບເນາະ ເພາະວ່າບໍ່ຢາກໃຫ້ຫຼ້າໄປຈື່ ຢາກໃຫ້ມາອີກ. ແມ່ນໆໆໆ ມັນໄດ້ຮ່ວມທຣິບກັນອີກ. ຖືວ່າເປັນຄັ້ງແລກໃນຮອບ 10 ກວ່າປີໄດ໋ ທີ່ຫຼັງໆມາ ເພາະວ່າແຖວນີ້ຍັງເປັນເດີ່ນຫຍ້າຢູ່ເດ້. ຖືວ່າມານີ້ກໍເພິ່ນ ຍ້ອນຄວາມສັກສິດ ຍ້ອນຄວາມແຮງສັດທາຂອງປວງຊົນເນາະ ທີ່ເພິ່ນມາສັກກາລະບູຊາ ເຮັດໃຫ້ສະຖານທີ່ໂບຮານສະຖານເນາະ ຈະເລີນຂຶ້ນເນາະ. ກໍຂໍຂອບໃຈບ່າວເອຫຼາຍໆເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ດີໃຈດ້ວຍຊ້ຳທີ່ມາຄັບ. ໂອເຄເນາະ ດຽວຈັກໜ້ອຍເຮົາໄປຍ່າງເລາະກັນຕໍ່ເນາະທຸກຄົນ ເພາະວ່າແຖວນີ້ຂໍໂທດເດີ ບໍ່ໄດ້ເອົາໄມມາ ບໍ່ໄດ້ເອົາໄມມາ ແລະສຽງສົດເລີຍເນາະທຸກຄົນເນາະ. ບັນຍາກາດທາງດ້ານຫຼັງກໍຊິເປັນຊາວບ້ານເນາະ ທີ່ເພິ່ນມານະ ບູຊາພະທາດເນາະ. ຂໍໂທດນຳສຽງຫຼາຍໆເດີທຸກຄົນ. ບັນຍາກາດງາມໆໆ ຖືວ່າແຮງສັດທາຂອງຄົນນີ້ມາທຸກສາລະທິດເລີຍເດ້ ບໍ່ວ່າຈະເປັນທາງຝັ່ງລາວ ຝັ່ງລາວຍັງບໍ່ແລ້ວເດ້ ຍັງແມ່ນນະຄອນຫຼວງວຽງຈັນ ອາດຈະຂຶ້ນມາທີ່ກໍມີ ກໍຄືລຸງຫຼ້າກໍຜູ້ໜຶ່ງເນາະ ທີ່ຢູ່ນະຄອນຫຼວງວຽງຈັນລະມານະ ສັກກາລະບູຊາພະທາດ ແຕ່ວ່າກໍຄັນບໍ່ມີບ່າວເອນີ້ກໍອາດຈະບໍ່ໄດ້ມາຊ້ຳ. ໂອ້ ເພິ່ນນີ້ຖືວ່າເປັນສະພານບຸນເນາະ ເປັນສະພານບຸນໃຫ້ສອງພີ່ນ້ອງຝັ່ງລາວຝັ່ງໄທເຮົາໄດ້ມີຄວາມຮັກແພງແໜ້ນແຟ້ນກັນເນາະທຸກຄົນເນາະ. ຍິນດີຄັບ ຍິນດີ. ອັນນີ້ກໍບັນຍາກາດທາງດ້ານຫຼັງເນາະ ຕອນນີ້ກໍປະມານ 5 ໂມງ 40 ນາທີເນາະທຸກຄົນເນາະ. ເປັນຈັ່ງໃດ ພໍໄດ້ຂໍພອນຢູ່ບໍ່ນ້ອງດາວ? ໂອ້ຍ ກໍຂໍແລ້ວເນາະ. ເອົາສາມໂຕເນັ້ນໆເນາະ ຫຼືວ່າຫົກໂຕເນັ້ນໆເນາະທຸກຄົນເນາະ. ມື້ກີ້ກໍພໍດີມີໂອກາດໄດ້ໄປເຈີອັນນ່າ ໜູນາ ນ້ອງນາພາທົວເນາະ ຖືວ່າກໍຊິເປັນດວງສົມພົງກັນເນາະທຸກຄົນເນາະ ເຈີກັນຕະຫຼອດເວີຍ. ດຽວລຸງຫຼ້າອິນເສີດພາບໃຫ້ເບິ່ງເນາະ ກໍບໍ່ທັນໄດ້ອັດວິດີໂອ ເພາະວ່າຕອນນັ້ນນະລຸງຫຼ້າໄລຟ໌ສົດຢູ່. ດຽວລຸງຫຼ້າຊິເອົາພາບເພິ່ນມາໃຫ້ເບິ່ງເນາະ ໄດ້ຖ່າຍຮູບນຳກັນກັບເພິ່ນຢູ່ເນາະ ສາມເທື່ອສີ່ເທື່ອແລ້ວເວີຍ ໄດ້ເຈີເພິ່ນນີ້. ໂອເຄເນາະ ດຽວເຮົາໄປເບິ່ງພາບລວມນຳກັນເນາະທຸກຄົນເນາະ. ເອົາເນາະທຸກຄົນ ຫຼັງຈາກທີ່ລຸງຫຼ້າພາທຸກຄົນໄປກາບນະມັດສະການພະທາດພະນົມແລ້ວເນາະ ດຽວຕໍ່ໄປລຸງຫຼ້າຊິພາທຸກຄົນເດີນທາງມຸ່ງໜ້າສູ່ຈັງຫວັດສະກົນນະຄອນເນາະ. ດຽວເບິ່ງມາລຸ້ນກັນວ່າຄືນນີ້ເຮົາຊິໄປນອນພັກຢູ່ບ່ອນໃດເນາະ. ແຕ່ຂໍໂທດຂໍອະໄພເດີ ສຽງມັນຄ່ອນຂ້າງຈະດັງນິດໜຶ່ງເນາະ. ເຫັນທາງດ້ານຫຼັງກໍຊິເຫັນຈອມພະທາດພະນົມນິດໜຶ່ງເນາະທຸກຄົນເນາະ. ທາງດ້ານຫຼັງນີ້ກໍຈະເຫັນຈອມພະທາດພະນົມເນາະທຸກຄົນເນາະ ງົດງາມຫຼາຍ. ກາງຄືນແສງໄຟສ່ອງໃສ່ພະທາດພະນົມຄືຊິງາມເນາະ ແຕ່ວ່າລຸງຫຼ້າບໍ່ໄດ້ຢູ່ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ສຳລັບຄລິບນີ້ລຸງຫຼ້າກໍຊິໄດ້ຂໍໂຕລາໄປພຽງສ່ຳນີ້ເນາະ ສຳລັບ EP ເນາະ. ພົບກັນໃໝ່ໃນ EP ໜ້າ. ດຽວ EP ໜ້າລຸງຫຼ້າຊິພາໄປທ່ຽວໃສ ແລ້ວກໍຖ້າຕິດຕາມຮັບຊົມນຳກັນເນາະ. ລາໄປດ້ວຍກັບບ່າວເອສັງຄົມ ແລ້ວກໍນ້ອງໄພລິນເນາະ. ຄົນອື່ນຫັ້ນຈັກໄປຢູ່ທາງໃດລະບຸເນາະ. ກໍຜູ້ໃດທີ່ມັກຄລິບນີ້ກໍກົດໄລ ກົດປຸ່ມຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານຂອງເຮົາ ແລ້ວກໍຝາກທຸກຄົນໃຫ້ກຳລັງໃຈເຮົາສາມຄົນເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.